ບານຫົວໃຈ. ມາ ພໍ່ແມ່ພີ່ນ້ອງເນາະ ຫຼັງຈາກເດີນທາງຍາວໄກກັບນ້ອງບອງ ນ້ອງບອງນອນລົດ ນອນປູໂຕຫຍັງ ພໍດີຮອດແລ້ວກໍປຸກ ຕົ້ນນ້ອງເມື່ອຍເດີນທາງ ມາຮອດນີ້ຈຶ່ງປຸກ ອັນນີ້ລາວນອນ ຂາກັບນອນເລີຍພີ່ນ້ອງເອີຍ. ບໍ່ມີຫຍັງເດີ ເຈັບ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາກິນເຂົ້າກິນນ້ຳບັດນີ້ ຫຼັງຈາກເດີນທາງໄປທຳອິດ ໄປຫາອ້າຍອານົງ ວ່າຊິໄປປິກນິກ ບໍ່ໄດ້ໄປຊັ້ນ ບໍ່ໄດ້ໄປ ເພາະວ່າທີມງານບໍ່ມີໃຜວ່າງ ບ່າວໂກ້ຫາກະຕອບ. ຮະ? ມັນ ອະເຮົາຢ້ຳ ຄືຮູ້ຫັ້ນແຫຼະ ເຮົາບໍ່ໄດ້ເຈີກັນແບບນີ້. ເຈດຕະນາຂອງຜູ້ໃຫຍ່ກໍຄືລ້ຽງເຂົ້າທີມງານ ເນາະ ມາ ເນາະ ພີ່ນ້ອງກິນເຂົ້ານຳກັນນີ້. ເຈົ້າຮູ້ ເຈົ້າລົງໄປເອົາຕິ. ເຂົາເອີ້ນວ່າຫຍັງ? ຊຸບ ຊຸບຜັກ ນີ້ແຫຼະ ຊຸບຜັກບ້ານເຮົາ ຊຸບຜັກກູດ ຊຸບຜັກກູດກັບຊຸບ ຜັກກາດ ຜັກກາດຫໍ່. ນີ້ພີ່ນ້ອງມາເດີ. ປານີ້ມີກະດູກຫຼາຍ. ເມື່ອຍບໍ່? ບໍ່ ເມື່ອຍບໍ່? ເມື່ອຍນອນ ເມື່ອຍນອນ. ນອນຕອນເມື່ອຍນີ້ແມ່ນນອນ ມັນແດດເດ້. ນີ້ແຫຼະວຽກເຮົາ ໄປເບິດມື້ ແຕ່ວ່າໄດ້ຄລິບສອງສາມຄລິບ ແນວນີ້ແຫຼະ. ດຽວຄືຖ້າບໍ່ໄປແຮ່ງບໍ່ໄດ້ຫຍັງ. ເປັນຈັ່ງໃດ ໄດ້ຜົວຢູທູບເບີ? ຄິດວ່າໜັກກໍບໍ່ໜັກ ຮູ້ສຶກຜິດຫວັງ. ຮູ້ສຶກຜິດຫວັງບໍ່ ຫຼືວ່າ? ກໍບໍ່ ຢູ່ໃສກະເຮັດວຽກຫັ້ນແຫຼະ. ແຕ່ວ່າເຮົານີ້ເມື່ອຍຂີ່ລົດ ເລື່ອງເສຍຫຍ້ານີ້ເຮົາບໍ່ໄດ້ເສຍ ແມ່ນນະ. ແຕ່ວ່າເວລາເຮົາເຮັດຮ້ອຍ ເຮົາບໍ່ເມື່ອຍອີກ ໄດ້ປຽບຢູ່ນີ້ແຫຼະ. ດຽວເຮົາໄດ້ປຽບເຂົາ ເຮົາຊິໄດ້ທ່ອງທ່ຽວ ເຮົາຊິໄດ້ຊ່ວຍເຫຼືອ ເຮົາຊິໄດ້ພີ່ນ້ອງ ເຮົາຊິໄດ້ເງິນ ເຮົາໄດ້ເວລາຂອງຕົວເອງ ເຮົາຈະໄປໃສກໍໄດ້ ຫຼາຍຢ່າງເລີຍ. ໄດ້ຄວາມດີ. ນັ້ນ ໄດ້ຄວາມດີ ຫົກຢ່າງ ຄິດເອົາ ເຈົ້າຜົວຄົນອື່ນນີ້ບໍ່ຮອດສອງຢ່າງກໍມີ ມີແຕ່ໄປສວນຕະຫຼອດ ແຕ່ວ່າມີເງິນເຂົາເຈົ້າ. ເຮົາມີເງິນ ບໍ່ມີເງິນ ແຕ່ວ່າເຮົາໄດ້ຫຼາຍຢ່າງເນາະ ນ້ອງເຫັນເນາະ. ບາງທີກໍທີ່ເຮົາເຈີຕະຫຼອດກໍຄືຄຳຊົມກັບຄຳດ່າ. ທີ່ໄປມື້ນີ້ນີ້ ຕົວໃດແດ່ນ້ອງຮູ້ສຶກວ່ານ້ອງນອນແລ້ວຍັງພາບຕິດຕາ? ທີ່ນ້ອງເຫັນນັ້ນນະ. ນ້ອງເຫັນພາບຕິດຕາ ຕົວໃດ? ເຫັນບໍ່ຕອນກັບມັນນະ? ມີຫຍັງ? ຕອນກັບບາງຢ່າງເຫັນຢູ່ຫວາ? ແບບເຫດການເກີດຂຶ້ນນະ ໃນມື້ນີ້ ຕົວໃດນ້ອງຮູ້ສຶກວ່າຢາກຫົວ? ບໍ່ມີ. ບໍ່ມີເລີຍຫວາ? ມີຫຍັງບໍ່? ເອົ້າ ນ້ອງຫົວເນາະ ບໍ່ຕູນຖ່າຍຄລິບແລ້ວ ນ້ອງກໍຫົວເດ້ ແລ້ວກໍກັບມາ. ຕອນໃດ? ພໍແລ້ວ. ຕອນກັບນ້ອງເຫັນຫຍັງຕາມທາງ? ທີ່ອ້າຍໃຫ້ນ້ອງເບິ່ງ ເບິ່ງຫັ້ນ ມັນຫຍັງ ເຫັນຢູ່ບໍ່? ໂອ້ ໄຟ. ໄຟຫຍັງ? ໄຟຫຍັງ? ບໍ່ຮູ້. ຢ້ານບໍ່? ບໍ່. ນັ້ນຄືບໍ່ຢ້ານ. ມີອ້າຍຕູນຢູ່ນຳ ກໍເລີຍບໍ່ຢ້ານ ແມ່ນບໍ່? ມັນຫຼາຍ. ໂອ້ຍເນາະ. ຄັນມັນນ້ອຍ ແຕ່ວ່າໃຫຍ່ ອັນນີ້ຢ້ານ ແບບເປັນໄຟ. ຮູ້ວ່າໄຟຫຍັງຢາ? ຮູ້. ໄຟຫຍັງ? ຢູ່ດັກຈຶງ. ໄຟຫຍັງຢູ່ດັກຈຶງ? ໄຟຫຍັງຢູ່ດັກຈຶງ ຄືວ່າ ກອງໄຟ. ເຂົາເຮັດກອງໄຟ. ຮະ? ເປັນຫຍັງ? ມັນຫຍັງປອງໄຟ? ກອງໄຟ. ເຂົາຊິເຮັດບຸນກອງໄຟ. ອ້າວ ບຸນ ເຂົາຊິເຮັດບຸນກອງໄຟ ທີ່ນ້ອງເຮັດແດງໆ ຍັບໆໆ ມັນແດງໆ ຫັ້ນນະ. ເຂົາກໍປະດັບຊື່ໆ ຫັ້ນແຫຼະ. ຄືວ່າເຫັນໄກ່ ສະເລີຍປະຕູນ ມັນຄືຫຍັງ ນະ? ສະເລີຍນະ ບໍ່ຮູ້ຄືກັນ. ບໍ່ຮູ້. ບໍ່ ອ້າຍສະເລີຍເດີ. ບ່ອນກົກກັງຫັນລົມ ກັງຫັນລົມ ພັດລົມໃຫຍ່ຢູ່ດອກຈຶງຫັ້ນນະ ຮູ້ບໍ່? ໃຫຍ່ທີ່ສຸດໃນເອເຊຍ. ເຫັນບໍ່ ດອກຈຶງພັດລົມໃຫຍ່ຫັ້ນນະ? ນັ້ນແຫຼະ. ນັ້ນແຫຼະຈຶ່ງບໍ່ຢ້ານ. ບາງຢ່າງເຂົາປະດັບປະດາ ເຂົາຊິເຮັດບຸນ. ກໍມີບໍ່ທີ່ນ້ອງຢາກຫົວມື້ນີ້? ບໍ່ມີ. ຕອນໄປມີນະ? ບໍ່ມີເລີຍບໍ່? ບໍ່ມີເລີຍບໍ່? ບໍ່ມີ. ມີຄວາມລັບເປັນບໍ່? ຫຶ? ບໍ່ມີຄວາມລັບ. ນ້ອງຢາກຫົວ ນ້ອງເປັນຄົນຫົວເອງ. ເຫັນແລ້ວກໍຫົວ. ພາບຕິດຕາເລີຍນະ. ເຫັນບໍ່? ບໍ່. ຈື່ບໍ່? ສະເຫຼີຍໃຫ້ເດີ. ໂດຍ. ຢູ່ບ້ານໜອງໄມ້ ບໍ່ຕູນອັບເດດ ເຫັນເດັກນ້ອຍນັ້ນແຫຼະ. ເດັກນ້ອຍຫຼິ້ນ. ເຈົ້າຫົວເດ້. ເດັກນ້ອຍຫອມແກ້ມກັນ. ເດັກນ້ອຍຫອມແກ້ມກັນນັ້ນເອງວ່າ ແຕ່ວ່າບໍ່ໄດ້ຖ່າຍກັນຕິດເລີຍນະ ເຂົາຫຍອກກັນເນາະ. ຄືເປື້ອນແຕ່ວ່ານ້ຳນະ. ບໍ່ແມ່ນນ້ຳກິນ. ນ້ຳຫຍັງ? ນ້ຳ ອັນນີ້ສະອາດເດີ. ຕັກມາໃສ່. ມາ ພີ່ນ້ອງກິນເຂົ້າ. ອີ່ມ. ແຈ້ງ ມັນກໍບໍ່ເຈັບເນາະ. ໂອ້ ນັ້ນນີ້ ນີ້ແຈ້ງ ແຈ້ງເດ້ນີ້ ເປັນໄຟໄດ້ບໍ່? ບໍ່ ຄັນເປີດແສງແຮງເລີຍ. ທີ່ຈິງນະ ເຮົາຊິຢາກປ່ຽນນະໂທລະສັບ ຖ້າເຮົາບໍ່ມີເງິນ. ມັນບໍ່ແຈ້ງນະ ເປັນຈັ່ງໃດ? ບ່າວຝົນໄປໃສເນາະ ບ່າວຝົນມື້ນີ້? ໂທຫາບໍ່ຕິດ ບໍ່ຮັບຄືເກົ່າ. ບໍ່ເຫັນລາວລົງຄລິບນະ. ໂອ້ໂຈ້ 12 ນາທີ 3000. ໄປຢ້ຽມຢາມນ້ອງຫວານໃຈ ພີ່ນ້ອງເອີຍ. ສະບາຍດີບ່າວເຈັບ ບ່າວຕູນ ບ່າວຝົນ ມາໃຫ້ກຳລັງໃຈຄັບ. ເອີ ໃຜອີກບ່າວຝົນ? ນ້ອງບອງ. ເອີ ເພິ່ນກໍໃຫ້ກຳລັງໃຈບ່າວຝົນເດ້. ເມືອງໜຶ່ງແລ້ວ. ເມືອງນອກ. What? What did you say? ນະເດີ. ເມືອງຈຸນລາ. ກາບທັກທາຍສະບາຍດີເດີ. ຫຼໍ່ເນາະ ຕອນທັກທາຍສະບາຍດີນະ. ແຟດກັນກໍໄດ້. ຮອດແລ້ວຕະຫຼາດບ້ານ ເຫັນມັນບໍ່ແນ່ ທາງໃດ. ໂອເຄ ເກັ່ງອັນນີ້ ບ່າວເຈັບ ປີວ່າຖ່າຍແບບວ່າ ຍັງນ້ອຍໆ ຍັງຮຽນຢູ່ ເພິ່ນບໍ່ຢູ່ ມາຖ້າໜ້ອຍໜຶ່ງ ນ້ອງເພິ່ນກໍມາ. ສະບາຍດີເດີ. ຕຳຈອກບໍ່? ເຄີຍບໍ່? ແບບຕຳຈອກ ດື່ມນ້ຳຕຳຈອກ. ບໍ່ຮູ້ຈັກ. ອີ່ມບໍ່? ອີ່ມບໍ່? ນ້ອງນ້ຳຫວານ ບັງນະ. ກິນເຂົ້າ ກິນເຂົ້າໜົມ. ອໍ ມາແຕ່ໃສ? ເຄີຍເຫັນຢູ່ບໍ່? ຊ່ວຍງານ ນີ້ເປັນບໍ່? ເປັນຢູ່. ໂອ້ ໜາວເດ້ມື້ນີ້ເດ້. ເປັນຈັ່ງໃດ ໄປກິນເຂົ້າຢູ່ເຮືອນຫຼານ ແຊບຢູ່ບໍ່ ລະເຮັດແນວກິນ? ແຊບ. ບາງຢາເດ້ ແນວໃດ ນ້ອງນ້ຳຫວານ ແມ່ນໄປ ແນວໃດ ນີ້ລະບໍ່ເນາະ ແມ່ນໄປ ແນວໃດ ແນວໃດ ໃສ ຢູ່ໃສ ນີ້ແຫຼະ ນ້ອງນ້ຳຫວານຢູ່ໃສ? ແມ່ ສະບາຍດີເດີແມ່ເດີ. ໂດຍ ໂດຍ ໂດຍ. ບ້ານນາຫັງ. ຮູ້ຈັກບໍ່? ບໍ່ຮູ້ຈັກ ສະແດງວ່າບໍ່ໄດ້ເບິ່ງຄລິບທີມງານແລ້ວຊັ້ນ. ຮູ້ຈັກບ່າວຕູນບໍ່? ຮູ້ ຮູ້ຈັກ ບ່າວຕູນວ່າຮູ້ຈັກ ຮູ້ຈັກຢູ່ ເຫັນໃນຄລິບ ເຫັນໃນຄລິບ. ມາ ນ້ອງບອງມານີ້ ຄົນດັງເນາະ ນີ້ມານັ່ງນີ້ ປານີ້ກິນຍາກພີ່ນ້ອງ ນີ້ນ້ອງບອງເດີ ດູກຫຼາຍ ນ້ອງບອງ ນີ້ບ່າວຕູນ ປານີ້ດູກຫຼາຍ ກະດູກຫັ້ນແຫຼະ ແມ່ມາເຂົ້າກ້ອງບໍ່? ໂດຍ ບໍ່ເປັນ ຊ່ວງນັ້ນ ເບົາເລ ແມ່ນ ເຮົາບໍ່ໄດ້ກ່ຽວຂ້ອງອີ່ຫຍັງນະ ບໍ່ຮູ້ ໃຊ່ ແມ່ນບໍ່? ແມ່ນ ຄັກຢູ່ ນັ້ນແຫຼະ ເຮືອນຊານ ໄປ ພາໄປເບິ່ງເຮືອນ ນ້ອງບອງໄປ ເຮືອນນ້ອງນ້ຳຫວານ ພີ່ນ້ອງເອີຍ ນີ້ແຫຼະ ປະຕູນະ ນີ້ ມັນບໍ່ມີສາລະເດີພີ່ນ້ອງ ຄລິບນີ້ເດີ ກິນເຂົ້າ ຄລິບກິນເຂົ້າເດີພີ່ນ້ອງເດີ ຜູ້ໃດບໍ່ທັນໄດ້ກິນເຂົ້າກໍມາເດີ ກິນເຂົ້າເດີ ມາຕອນນີ້ຍັງທັນ ມາແບບລົງຄລິບມື້ອື່ນນີ້ບໍ່ທັນແລ້ວ ລົງມື້ອື່ນເຊົ້າ ໃສ່ໃຫ້ນະ ຄລິບນະ ໂທລະສັບໄດ້ຢູ່ໃນ 15 ນາທີ 500 ຂຶ້ນ ໄດ້ 30-40 ນາທີນະ 15 ນາທີ 500 ພຸ້ນ ຄືໄວ ຢາ ນັ້ນແຫຼະ ບ່າວຕູນ ນ້ອງຫວານໃຈ ເຫັນຄັ້ງແລກໄປຖ່າຍຄລິບ ໜ້າຮັກ ທາງຄອບຄົວນະ ເອົ້າ ກໍແທ້ ໂດຍ ຄົນໜ້າຮັກເວົ້າເປັນ ແບບເປັນນະ ເວລາເວົ້າເປັນນະ ເປັນເວົ້າມ່ວນ ມາລະຍາດດີ ເບິ່ງແລ້ວສູ້ຊີວິດເດ້ນ້ອງເພິ່ນນະ ມັນກໍແມ່ນແນວ ແຕ່ວ່າບ່າວຕູນກໍບໍ່ເຄີຍເຫັນແບບວ່າ ແບບຕົວຈິງ ຊີວິດການເປັນຢູ່ແນວໃດ ຕ້ອງໄປ ຕອນນັ້ນເຮົາໄປເດ້ ຂ້ອຍໄປເລີຍ ລາວເຮັດຫຍັງໄປເບິດ ຊ່ວງນັ້ນ ໃສ່ຄລິບເກົ່າຍັງບໍ່? ຍັງ ຢູ່ໃນຊ່ອງບໍ່? ຢ່າລືມເຂົ້າໄປເບິ່ງທາງຊ່ອງເບົາເຈັບ ສຳລັບນ້ອງຫວານໃຈ ໃຊ່ ຄລິບໝື່ນຄືກັນນະ 2-3 ໝື່ນ 30,000 40,000 ມີເບົາເຈັບ ເບົາເລ່ ຊົນນະບົດ ເບົາໂຕເລ່ ຊົນນະບົດ ສປປ ລາວ ແຕ່ວ່າດຽວນີ້ລາວບໍ່ໄດ້ລົງຄລິບແລ້ວ ບໍ່ໄດ້ຖ່າຍຄລິບແລ້ວ ເບົາເລ່ບໍ່? ນັ້ນ ຄືວ່າເຫັນຢູ່ນະ ເບົາເລ່ນີ້ ເບິ່ງ ໂຕເລ່ ເບົາເລ່ ໂຕເລ່ ນີ້ໆ ໂອ້ ສັນຍານຊ້າເລີຍພີ່ນ້ອງເອີຍ ຊ້າແຮງເລີຍສັນຍານ. ຢາກອາບນ້ຳບໍ່? ໄປອາບກ່ອນກໍໄດ້ເດ້ ໄປອາບກ່ອນກໍໄດ້. ບໍ່ມີດອກຊິເດີ ໂອ້ ສ່ຳນີ້ 8 ໂມງຊື່ ບໍ່ອາບບໍ່? ໄປໝົດມື້ບໍ່ອາບນ້ຳ ບໍ່ອາບບໍ່? ນອນຄົນລະບ່ອນເດີ. ຫຶ? ບໍ່ອາບນ້ຳ. ເອີຍ ບ່າວໂຕເລ່ ນີ້ເດ້ 4 ຊົ່ວໂມງ 84 ຄັ້ງ ຫຶ? ຄົນເບິ່ງ 4 ຊົ່ວໂມງ 84 ຄັ້ງ ແມ່ນ 4 ວັນ 741 ຄົນ ຄົນເບິ່ງບ່າວໂຕເລ່ ພີ່ນ້ອງເນາະ. ເຂົ້າໄປເບິ່ງກັນ ສຽງບ່າວອານົງ ສຽງບ່າວອານົງລະ. ເອົາຄົມມັນເປັນໜັງ ລາວເອົາກ້ອງຫຍັງຖ່າຍ? ຫຶ? ຊຳຊຸງບໍ່? ຊຳຊຸງ ຊຳຊຸງຫຍັງວະ? ຂອງບອກວ່າລະ 3 S23 ກໍນີ້ແຫຼະ ກໍເຫັນແລ້ວບໍ່ນີ້? ຮະ? ກໍສ່ຳນີ້ແຫຼະ ສ່ຳ S23 ມັນກໍແຈ້ງ ແຈ້ງກວ່າຂອງບ່າວຕູນອີກ. ບໍ່ເຈັບບໍ່ມີເລີຍ ອ້າຍຕຽງວ່າຢ່າແຂ່ງເທາະ ຈັກໜ້ອຍກໍຈະນ້ອຍໃຈອີກ. ເອົາວ່າໄປ ອ້າຍຕຽງລອງຊູມໃສ່ກັນ ຢ່າເດີ. ມາເດີພີ່ນ້ອງເດີ ມື້ອື່ນນະ ກະວ່າໄປໃສ ຄາດການເອົາ ລອງຄາດການ. ຍັງບໍ່ຮູ້ແລ້ວນີ້ ໃຫ້ຄາດການ. ລໍບໍ່ເຈັບບໍ່ໄຂ້ນະ. ໂອ້ ບໍ່ເຈັບບໍ່ໄຂ້ກະ ນ້ອງທະວີນີ້ 100 ແລ້ວບໍ່ໄດ້ໄປ 100% ບໍ່ໄດ້ໄປ. ບໍ່ໄປບໍ່ບຸນປາຍມື້ອື່ນ ເສຍດາຍເນາະ. ນ້ອງອຳພອນແຊັດມາຫານ້ອງບອງວ່າບໍ່ໄປບໍ່ບຸນບານປາຍມື້ອື່ນ ວ່າເສຍດາຍເດ້. ນ້ອງບອງວ່າເສຍດາຍ ໃຜເສຍດາຍ? ນ້ອງອຳພອນ. ບໍ່ໄດ້ໄປນຳກັນບໍ່? ແມ່ນ. ໂອ້ ເພງ ຄລິບກ່ອນນະ. ໂອ້ ສະບາຍເພງເອີຍ ສະບາຍເພງ. ສັ່ງງ່າຍນະ ປະຕູນນະ. ຖ່າຍຄລິບຢູ່. ຂັດໄລ່ບໍ່? ໄລ່ບໍ່? ເດັກ ມືປືນ ເດັກເບົາຕູນ ມືປືນ ມືປືນ ມີມືປືນນະ ທຳມະດາເດີ ຕູນມີມືປືນນະພີ່ນ້ອງ. ເດັກໆ ແນວໃດເນາະ ແບບໄປແລ້ວແບບເຮົານີ້ບໍ່ແມ່ນຕົວຕົນຂອງເຮົານະ ເຮົາເລີ່ມເວົ້າແບບອ່ອນໆ ແບບລອງແບບເຮົາບໍ່ເຄີຍນະ ທີ່ຈິງນະເຮົາເປັນແບບນີ້ນະ ແຕ່ວ່າທາງ FC ເຂົາວ່າ ເວົ້າແຂງ ເວົ້າແຂງເກີນໄປ ທີ່ຈິງເຮົາເວົ້າບໍ່ເປັນ. ໃສ່ເບິ່ງຊິລອງເວົ້າ ເປັນຈັ່ງໃດມື້ນີ້? ບໍ່ແມ່ນລະ. ເອົ້າ ມັນບໍ່ຢາກຄັກປານໃດ ບໍ່ແມ່ນຕົວຕົນເຮົາ. ເອົ້າ ເປັນຈັ່ງໃດມື້ນີ້ ໄປທາງໃດແດ່? ໄດ້ແລ້ວເນາະ. ເອົ້າ ກໍເວົ້າຄືກັນແມ. ໂດຍ ມື້ນີ້ກະໄປທາງ ບໍ່ໄດ້ເລີຍ. ແຕ່ແນວໃດພີ່ນ້ອງ ມັນບໍ່ ຄືແບບສຳນຽງເຮົາແບບນີ້ຫັ້ນນະ ມັນບໍ່ແມ່ນແຂງ. ສຳລັບບ່າວຕູນຄິດວ່າ ຖາມວ່າສຳນຽງສຳຄັນບໍ່ ມັນກໍສ່ວນໜຶ່ງ ເຮັດໃຫ້ຄລິບເຮົາມີແນວຄວາມສົນໃຈ. ໂດຍ ແຕ່ວ່າຫຼັກໆຄື ບໍ່ເປັນນະ ຫຼັກໆຄືເຈດຈຳນົງ. ໂດຍ ເບິ່ງທີ່ເຈດຈຳນົງ ເປັນການກະທຳ. ແມ່ນ ເບິ່ງທີ່ເຈດຈຳນົງ ວ່າເຮົາເຮັດຫຍັງ ເພື່ອຫຍັງ ໂດຍ ເພື່ອໃຜ ໂດຍ ຍ້ອນຫຍັງ. ແລ້ວກະບາງຄົນນີ້ ຄືເດີ ເອື້ອຍຄົນໜຶ່ງນະ ເອື້ອຍໄອດອນຂອງເຮົານີ້ແຫຼະ ເອື້ອຍພິມລິພາຍ ເວົ້າບໍ່ມ່ວນເດ້ ເວົ້າກູມຶງ ຮູ້ບໍ່ວ່າ ເວົ້າກູມຶງ ແຕ່ວ່າເວລາຊ່ອຍນີ້ ເຮັດໃຫ້ເຮົານ້ຳຕາໄຫຼໄດ້. ພິມລີພາຍ ຜູ້ມີບັນຫາກັບວິນວິນລຽມ. ບໍ່ມີບັນຫາ. ບໍ່ມີຫວາ? ບໍ່ ບໍ່ມີຫວາ? ເຂົາເຈົ້າໄປອັນນັ້ນຊື່ໆ ນັ້ນແຫຼະ ໄອດອນເຮົາເລີຍ ໄອດອນເລີຍ. ບໍ່ ແບບຜູ້ຍິງແບບຄົນໄທຫັ້ນນະ ແບບລາວເວົ້າກູມຶງ ຫັ້ນແຫຼະ ເຮົາຄິດວ່ານີ້ ຢ່າຕັດສິນໃຈຄົນທີ່ພາຍນອກ ທີ່ເຂົາເວົ້າກູມຶງນະ ເວລາລາວຊ່ວຍ ລາວຊ່ວຍຫຼາຍເດ້ ເຮັດໃຫ້ເຮົາເສຍນ້ຳຕານຳກັນຫຼາຍຄັ້ງ. ບໍ່ ໂຕນີ້ກະ ເຮົາມາອີງໃສ່ຄົນເບິ່ງເຮົາອີກ ຄົນເບິ່ງເຮົາສັກສ່ວນຫຼາຍແມ່ນຜູ້ເຖົ້າ ເພາະສະນັ້ນຜູ້ເຖົ້າເພິ່ນບໍ່ຄ່ອຍມັກໃນການເວົ້າວ່າ ເວົ້າຈາແບບບໍ່ສຸພາບ. ແມ່ນ ນັ້ນ ແຕ່ວ່າເຮົາກະເວົ້າກະສຸພາບ ແຕ່ວ່າເຮົາເວົ້າບໍ່ມ່ວນຫັ້ນນະ ສຽງເຮົາມັນບໍ່ໄດ້ ມັນບໍ່ທຸ່ມ ແມ່ນບໍ່? ເຮົາຖືກບີບຊ້ຳມື້ກີ້. ໂດຍ ວິດີໂອຕັດເລີຍ. ຖືກບີບແມ່ນບໍ່? ຖືກບີບອັນນີ້. ໂດຍ ທີ່ຈິງແລ້ວ FC ເຮົາກໍຄືແບບຜູ້ໃຫຍ່ FC ເຮົາເດ້. ແມ່ນ FC ເຮົາແມ່ນຜູ້ໃຫຍ່ເດ້. ໂດຍ FC ເຮົາກໍເປັນຜູ້ໃຫຍ່ ແລ້ວກໍ ລອງປ່ຽນສຽງ ສຽງແບບສຽງທຸ່ມ. ເອົາຫຍັງກໍ ເອົາຈັບໄມແລ້ວນີ້. ໂດຍ ກໍຄືວ່າຫັ້ນແຫຼະ ເພາະວ່າ FC ເຮົາເປັນຜູ້ໃຫຍ່ ເວົ້າຄວາມຈິງອັນນີ້ FC ເຮົາເປັນຜູ້ໃຫຍ່ ແລ້ວກະຖ້າເຮົາເວົ້າກູມຶງມັນກໍບໍ່ເໝາະ ແຕ່ວ່າເຮົາພະຍາຍາມ ແມ່ນຢູ່ ເຮົາເວົ້າບໍ່ມ່ວນ ເຮົາກໍຄົນຊົນຊາດຊົນເຜົ່າ ເວົ້າແບບ ກໍຄືທາງສະຫວັນນະເຂດ ເຂົາເຈົ້ານີ້ເວົ້າມ່ວນທຸກຄົນເລີຍ. ແມ່ນ ສຳນຽງທາງນັ້ນ ບາງ ຄືທາງນັ້ນຈະເປັນລາວລຸ່ມຫັ້ນນະ ເປັນລາວລຸ່ມ ລາວແທ້ ກໍຄືທາງລາວໃຕ້ຄືກັນ ເຮົາລາວປອມ. ທາງລາວໃຕ້ຄືກັນ ສ່ວນຫຼາຍເພິ່ນຈະວ່າ ເວົ້າຈາແບບບ່າວອານົງແມ້ ແບບສຳນຽງແບບສຽງອ່ອນອີ່ຫຍັງນະ. ຄືບ່າວອານົງເພິ່ນຈະເປັນລາວລຸ່ມ ພີ່ນ້ອງເອີຍ ເພິ່ນເປັນລາວລຸ່ມແບບລາວແທ້ເລີຍ ເກີດມາປຸບ ເກີດມາຈາກທ້ອງແມ່ຮ້ອງອີອີ ບັດເວົ້າໄດ້ແລ້ວກໍເວົ້າເປັນພາສາລາວເລີຍ ປະມານນັ້ນ. ບໍ່ແມ່ນໄຟຊິເບິດບໍ່? ໄດ້ ໄດ້ຢູ່. ເວົ້າອອກ ເວົ້າ ກໍຄືປາກໄດ້ ແລ້ວຄືປາກເປັນພາສາລາວເລີຍ. ໂດຍ ບໍ່ຄືເຮົາເດ້ ເຮົານີ້ຄືບ່າວຕູນນີ້ ເກີດ ແມ່ເບັ່ງອອກມາ ເກີດອອກມາກໍຮ້ອງເອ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  ແລ້ວກໍບັດເວົ້າໄດ້ກໍເວົ້າພາສາແມ່ເລີຍ ບໍ່ຮູ້ພາສາລາວເລີຍ. ເວົ້າແທ້ ບ່າວຕູນຮຽນ ປ.5 ອາຍຸ 13 ປີ 13 ປີ ສະໄໝນີ້ຮຽນ ມ.2 ມ.3 ຄິດເອົາ ແລະ ໃນຊ່ວງນັ້ນ ໃນຊ່ວງບ່າວຕູນຮຽນ ປ.5 ຫັ້ນ ບ່າວຕູນເວົ້າລາວບໍ່ຄ່ອຍໄດ້ ບໍ່ຄ່ອຍໄດ້ ແລ້ວກໍເວລາເຮົາໄປເວົ້ານີ້ ເຮົາບໍ່ຄ່ອຍໄດ້ປັບ ເຮົາບໍ່ຄ່ອຍໄດ້ອັນນັ້ນ ມີແຕ່ຂໍ້ທີ່ເຮົາເຂົ້າໃຈ ເຮົາໄປຮຽນແບບນັ້ນ. ແມ່ນໆ ແຕ່ວ່າເລື່ອງຄວາມກ້ານີ້ມີ ຄວາມກ້າ ບ່າວຕູນກ້າເວົ້າ ແບບກ້າເວົ້າ ແບບໂຕ້ຕອບ ໂຕ້ຕອບກັບຄູອາຈານ ກັບຄູສອນອີ່ຫຍັງນະ ເພິ່ນຖາມຫຍັງກໍຕອບໄດ້ ໂຕໃດເຮົາຕອບໄດ້ເຮົາກໍຕອບ ໂຕໃດຕອບບໍ່ໄດ້ເຮົາກໍ ຄືທາງເພິ່ນ ເພິ່ນຮູ້ວ່າເຮົາສື່ເຖິງຫຍັງຫັ້ນນະ ອາດຈະເຮົາໃສ່ສັບບໍ່ຖືກແບບນັ້ນ ແຕ່ເພິ່ນຮູ້ເຮົາໃສ່ສື່ເຖິງຫຍັງ. ມາເວົ້າໄດ້ແທ້ໆ ຈົນຮອດປັດຈຸບັນນີ້ກໍຕັ້ງແຕ່ຂຶ້ນ ມ.1 ກໍຍັງ ມ.2 ມ.3 ມ.2 ມ.3 ມ.4 ມ.5 ຈຶ່ງແບບວ່າ ໂອເຄ ເວົ້າໄດ້ ແບບເຮົາກ້າລົມກັບລາວລຸ່ມແທ້ໆຫັ້ນນະ ແບບນັ່ງເວົ້າ ແບບລົມໄປລົມມາແບບຍາວ ເລື່ອງຍາວໄດ້ຫັ້ນນະ ຄືບໍ່ຄືຕອນຮຽນ ປ.5 ຫຼືວ່າຮຽນ ມ.1 ໃໝ່ໆ ກໍມີແຕ່ຖາມກໍຕອບຂໍ້ໝົດ ແບບນັ້ນຫັ້ນນະ ບໍ່ໄດ້ອັນນັ້ນ. ມາປັບອີ່ຫຼີລໍ ມາປັບ ຄືແຕ່ກີ້ສຳນຽງບໍ່ໄດ້ເປັນແບບນີ້ເດ້ ສຳນຽງພີ່ນ້ອງ ອັນນີ້ຍັງວ່າປັບແລ້ວເດ້ ສຳນຽງສຽງເວົ້າ ຍັງວ່າປັບແລ້ວເດ້. ແຕ່ກີ້ຕອນຮຽນ ມ.1 ມ.2 ມ.3 ມ.4 ມ.5 ຫຼືວ່າ ມ.6 ມ.7 ນີ້ ມີສາຍາບໍ່? ແມ່ນຫຍັງສາຍາ? ເຮົາມີເດ້ ແນວໃດ? ຂ້າ ຮະ? ບັກຂ້າເອີຍ ບັກຂ້າ ອີຫຍັງບັກຂ້າ? ຄົນຂ້ານະ ເວົ້າລາວບໍ່ຄ່ອຍໄດ້ນະ ເຮົານີ້ເຂົາມັກເວົ້າແຕ່ກ່ອນ ຊ່ວງເຮົາໄປຮຽນ ບັກຂ້າເອີຍ ເຂົາວ່າ. ແລ້ວກໍບ່າວເຈັບເຄີຍຖືກຢຽດເຊື້ອຊາດບໍ່? ຖາມ ເຄີຍຖືກຢຽດ ບໍ່ແມ່ນເຊື້ອຊາດດອກ ຄ້າຍໆຄືຢຽດເຊື້ອຊາດຫັ້ນແຫຼະ ແຕ່ວ່າຢຽດຊົນເຜົ່າ. ແມ່ນ ເຄີຍ ເຄີຍບໍ່? ຊົນເຜົ່າກະຕູຂ້າ ແມ່ນ ເຂົາເວົ້າ ຖືກຢູ່ຫັ້ນແຫຼະ ເຮົາເຈີເບິດ ແຮ່ງເຮົາເວົ້າບໍ່ຄ່ອຍມ່ວນຫັ້ນນະ. ແມ່ນ ບ່າວຕູນນີ້ເຄີຍຖືກຢຽດປະມານສອງເທື່ອ ມາຕະຫຼອດເນາະ ຈົນຄູ່ມື້. ແຕ່ວ່າໜັກ ແບບເພິ່ນຢຽດຈັ່ງຊີ້ ປະມານວ່າບໍ່ໄດ້ໄກດອກ ຄືມື້ນັ້ນບ່າວຕູນເຫັນບ່າວໂກເອົາອັນນັ້ນລົງ ງານບຸນປະເພນີຢູ່ບ້ານກະດອນ ບ່າວຕູນກໍເລີຍແຊຕໍ່ ແຊແລ້ວກໍເວົ້າເລີຍວ່າ ແບບຢູ່ຂຽນເລີຍວ່າ ຄ້າຍໆກັບແບບບ່າວຕູນເວົ້າລວມເລີຍ ຢູ່ເມືອງທ່າແຕງຫັ້ນນະ ຢູ່ເມືອງທ່າແຕງເຮົາຫັ້ນນະ ຢູ່ເມືອງທ່າແຕງ ຜູ້ໃດທີ່ມັກຢຽດ ມັກເຍີ້ຍ ລູກກະລຶມ ຊົນເຜົ່າກະຕູ ເບິ່ງເອົາເດີ ວ່າແມ່ນໃຜເປັນໜ້າເປັນຕາໃຫ້ເມືອງທ່າແຕງ. ເພາະວ່າຫຍັງພີ່ນ້ອງ? ເພາະວ່າທົ່ວແຂວງເຊກອງ ໜຶ່ງດຽວຄືຢູ່ບ້ານກະດອນເລີຍ ເປັນບ້ານວັດທະນະທຳ ເປັນບ້ານວັດທະນະທຳ ເປັນບ້ານແຫຼ່ງທ່ອງທ່ຽວທາງດ້ານວັດທະນະທຳ. ເພາະວ່າບ້ານກະດອນຍັງຮັກສາ ມູນເຊື້ອ ມູນເຊື້ອອັນເກົ່າແກ່ຕັ້ງແຕ່ນັ້ນມາຈົນເຖິງປັດຈຸບັນນີ້ ແບບເຂົາໄດ້ດີທີ່ສຸດກໍວ່າໄດ້. ເປັນນັກທ່ອງທ່ຽວ ທ່ອງທ່ຽວຕ່າງປະເທດກໍໄປຫຼາຍຢູ່ຫັ້ນ. ນັ້ນລະ ບ່າວຕູນກໍເລີຍຈຶ່ງໄດ້ເວົ້າແບບນັ້ນ. ຖ້າຜິດບ່ອນໃດກໍຂໍໂທດຂໍອະໄພ ແຕ່ແມ່ນຄວາມຈິງ. ແຕ່ເວົ້າເຈາະຈົງໃຫ້ຄົນທີ່ມັກເວົ້າໃຫ້ ເພາະວ່າເຮົາເປັນລູກກະລຶມແມ່ນບໍ່? ຊົນເຜົ່າ ເຮົາຄືລູກກະລຶມນີ້ ທີ່ມາຄຳວ່າລູກກະລຶມນີ້ ຄືເຮົາມາແຕ່ເມືອງກະລຶມ. ແຕ່ເມືອງກະລຶມ ໄປດອຍເມືອງກະລຶມທີ່ທີມງານເຮົາເຄີຍໄປກັບບ່າວຕຽງ. ອັນນີ້ຄືລູກກະລຶມ. ຊົນເຜົ່າກະຕູ ຄືເຮົາເປັນຊົນເຜົ່າກະຕູ. ແຕ່ເຮົາເວົ້າລາວໄດ້ ເວົ້າລາວໄດ້ສ່ຳນີ້ ເຮົາກໍຖືວ່າໂອເຄແລ້ວ. ເຮົາເວົ້າ ເວົ້າລາວກໍພໍໄດ້ ແລ້ວກໍເຮົາເປັນຄົນລາວ ເຮົາຕ້ອງເວົ້າລາວໄດ້ ແມ່ນບໍ່? ແມ່ນ ເວົ້າໄດ້ ແລ້ວກໍ ເພາະວ່າເຮົາຮຽນພາສາລາວເດ້. ແມ່ນ ຮຽນພາສາລາວ ແຕ່ວ່າເວົ້າ ເຮົາເວົ້າບໍ່ ເວົ້າບໍ່ຊັດຊື່ໆ ບໍ່ຊັດ ເວົ້າບໍ່ຊັດ ບາງຄຳເຮົາເວົ້າບໍ່ຊັດ ຜູ້ຟັງບໍ່ເຂົ້າໃຈ. ແຕ່ວ່າຖ້າຄົນທີ່ບໍ່ສໍ້ເຮົາ ເຂົາຈະເຂົ້າໃຈໃນສິ່ງທີ່ເຮົາຢາກສື່ນະ. ແມ່ນ ແຕ່ລະຄົນຢາກສອນ ຈະເວົ້າໄດ້ ຕົວເອງບໍ່ເຂົ້າໃຈນະ. ຄືສ່ວນຫຼາຍມັກ ເຂົາມັກສໍ້ເຮົາ ຄືແຕ່ກີ້ບ່າວຕູນເຫັນໃນເມືອງນະ ມັກຈະສໍ້ແບບນີ້ ຄັນເວົ້າເລື່ອງສໍ້ ສຳນຽງ. ແມ່ນ ສຳນຽງ ເຂົາມັກສໍ້ສຳນຽງເຮົາ ອາດຈະເຮົາບໍ່ໄດ້ເປັນວ່າສຳນຽງແບບນັ້ນ ປະມານແບບນີ້ພີ່ນ້ອງເອີຍ ຕົວຢ່າງວ່າ ເຮັດຫຍັງຢູ່ ກິນເຂົ້າແລ້ວບໍ່ ມື້ອື່ນໄປໃສ ສຳນຽງຈະເປັນແບບນີ້ ແຕ່ເວລາເຂົາສໍ້ເຮົາ ເຮັດຫຍັງຢູ່ເນາະ ປະມານນັ້ນເນາະ. ກິນເຂົ້າແລ້ວບໍ່ ແບບນັ້ນນະ ກິນເຂົ້າແລ້ວບໍ່ ໄປໃສມື້ອື່ນ ເຂົາຈະເວົ້າໃຫ້ເຮົານະ ເຮົາກໍ ໂອ້ ຮູ້ສຶກວ່າມັນຢາກຄັກນະ. ປະດຽວບ່າວຕູນໄປຮຽນຢູ່ນະຄອນຫຼວງ ເວົ້າສຳນຽງແນວໃດກໍໄດ້ ບໍ່ມີໃຜເວົ້າ ບໍ່ມີໃຜວ່າ. ຢູ່ນະຄອນຫຼວງໄດ໋ ຢູ່ວຽງຈັນ ຢູ່ໃນເມືອງໃຫຍ່ ບໍ່ມີໃຜວ່າເລີຍ ເວົ້າສຳນຽງໃດກໍໄດ້. ຖ່າຍຄລິບຢູ່ແມ່. ແມ່ບ່າວຕູນ ມີປະໂຫຍດຫຍັງຖ່າຍຄລິບ? ເອົາອີກແລ້ວ. ເວົ້າຕໍ່ ມັນໄປຮຽນຢູ່ນະຄອນຫຼວງວຽງຈັນ ເພິ່ນ ບ່າວຕູນຈຶ່ງຮູ້ສຶກວ່າ ຢູ່ນີ້ເປັນເມືອງແຫ່ງຄວາມແບບວ່າເອີ້ນຍຸຕິທຳ ສຳລັບການຢຽດກັນ ເພາະຢູ່ຫັ້ນບໍ່ມີການຢຽດ. ໂດຍ ຄິດເອົາ ບ່າວຕູນໄປຕອນແລກ ໄດ້ຟັງອ້າຍນ້ອງເຜົ່າມົ້ງ. ໂດຍ ອ້າຍນ້ອງເຜົ່າມົ້ງເພິ່ນເວົ້າພາສາ ຄືພາສາຫວຽດເລີຍ ຄືພາສາຫວຽດເລີຍ. ອ້າວ ຫວຽດບໍ່ນີ້? ຖາມໝູ່ ເອີຍ ແມ່ນຄົນຫວຽດບໍ່ນີ້? ບໍ່ນະ ຄົນລາວ ເປັນຄົນມົ້ງ. ອັນນີ້ຄືຄວາມຄິດຂອງເຮົາ ມຸມມອງຂອງເຮົາ ແລະ ມຸມມອງຂອງເຂົາກໍມີຄືກັນຕໍ່ເຮົາ. ເຂົາຊິວ່າຈັ່ງຊີ້ ເອົ້າ ເຈົ້າມາແຕ່ໃສ? ມາແຕ່ເຊກອງ. ແມ່ນບໍ່ເຊກອງ? ເວົ້າອີ່ຫຼີເດ້ ຄິດວ່າເຈົ້າມາແຕ່ກຳປູເຈຍເດ້ ເຂົາວ່າອີ່ຫຼີ. ເພາະວ່າເຮົາຜິວພັນແບບ ຜິວພັນບໍ່ໄດ້ຂາວ ຄືທາງນັ້ນຂາວໆເບິດເດ້ ທາງເໜືອຂາວໆ ຍອມຮັບວ່າຂາວໆອີ່ຫຼີ. ທາງເຮົາສ່ວນຫຼາຍແຕ່ຄົນດຳ. ເພິ່ນວ່າຈັ່ງຊີ້ ບໍ່ແມ່ນວ່າຊິເວົ້າແບບວ່າຢຽດ ຫຼື ແບບເຍີ້ຍເດີ ຄິດວ່າເຈົ້າມາແຕ່ກຳປູເຈຍເດ້ ເພິ່ນວ່າຈັ່ງຊັ້ນນະ. ຄິດວ່າມາແຕ່ບ້ານນາຫາງ. ບໍ່ມີແບບນັ້ນ ປະມານນັ້ນ. ອັນນີ້ກໍເວົ້າປະສົບການຊື່ໆ ທີ່ເຄີຍເຈີມາ ພີ່ນ້ອງ. ເວົ້າເລື່ອງທີ່ມາຄຳວ່າ ເຮົາເປັນຫຍັງເຮົາເວົ້າລາວບໍ່ແຈ້ງ ຫຼືວ່າບໍ່ຊັດ ກໍນີ້ແຫຼະພີ່ນ້ອງ. ແຕ່ກະຈັ່ງໃດກະຂໍໂທດຂໍອະໄພ ແລ້ວກະພະຍາຍາມຟັງໃຫ້ເຂົ້າໃຈແດ່ເດີ ແລ້ວກະທາງເຮົາກະພະຍາຍາມປັບໃຫ້ມັນດີຂຶ້ນ ປັບໃຫ້ມັນຊັດຂຶ້ນ ໃນການເວົ້າການວ່າ. ໂດຍ ໂອເຄ ຈົບຄລິບແລ້ວປະຕູນ. ໄດ້ ຈົບຄລິບແລ້ວ ພໍລະ. ຍັງບໍ່? ຈົບແລ້ວ. ຍັງບໍ່? ຍັງບໍ່? ມີຫຍັງວ່າຊິຝາກ? ຢາກຈະຝາກຄືບ່າວຕູນຕອນນີ້ຍັງຕິດຕໍ່ຫາບໍ່ໄດ້ເດີພີ່ນ້ອງ. ຖ້າຜູ້ໃດທີ່ບ່າວຕູນ ຜູ້ໃດທີ່ແຊັດຫາແລ້ວກໍບ່າວຕູນບໍ່ໄດ້ຕອບທາງເຟສບຸກ ກໍຂໍໂທດຂໍອະໄພນຳຫຼາຍໆ ເພາະວ່າເຟສຖືກລັອກ ຍ້ອນຫຼານ ຫຼານນ້ອຍ ຖືກລັອກເຟສ. ແລ້ວກໍສາມາດຕິດຕໍ່ຫາທາງນ້ອງບອງກໍໄດ້ ບ່າວເຈັບ ບ່າວຝົນ ບ່າວໂກ ບ່າວອະນົງ ບ່າວວົງ ຫຼືໃຜກໍໄດ້. ບ່າວມິກນຳ ບ່າວມິກ ບ່າວຊາຍ ບ່າວນູນາ ບ່າວມິກບໍ່ໄດ້ລະ ສາວນູນາ ສາວນິດກໍໄດ້. ບ່າວມິກຢູ່ວຽງລະ ວັນນີ້ບໍ່ຢູ່ວຽງຫວາ? ແມ່ນ ແຊັດຫາເພິ່ນ ໄປຕິ ຫາກິນເຂົ້າກິນນ້ຳ. ໂອ້ ບໍ່ໄດ້ແລ້ວ ນ້ອງຢູ່ວຽງ. ແລ້ວກໍມີ FC ໄປ ວັນນີ້ສົມຄວນແລ້ວພີ່ນ້ອງ ໂດຍ ໄຟເບິດລະ ມື້ອື່ນເຈີກັນ ມື້ອື່ນເຈີກັນພີ່ນ້ອງເອີຍ ຈັ່ງວ່າກັນ. ຈັ່ງໃດກໍຂອບອົກຂອບໃຈ ໂດຍ ຂອບຄຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈ ພີ່ນ້ອງເນາະ. ຈັ່ງໃດກໍຂໍອວຍພອນອວຍໄຊໃຫ້ແກ່ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກຄົນທີ່ເຂົ້າມາເບິ່ງມາຊົມເນາະ. ຈັ່ງໃດກໍຂໍໃຫ້ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ສາທຸ ສາທຸ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ສະບາຍດີ ສະບາຍດີເດີ ໄປ ບາຍບາຍພີ່ນ້ອງ. ຊິເມືອເຮືອນບໍ່? ເມືອ ດີແລ້ວ ຊິເມືອເຮືອນ. ໄປໃສບາດ? ໄປພີ່ນ້ອງເອີຍ ກັບບ້ານກັບຊ່ອງກ່ອນ ບາຍບາຍພີ່ນ້ອງ. ໄປ ບາດນີ້ພໍ່ພີ່ນ້ອງເອີຍ ທາງທີມງານເຮົາກໍມາຫານ້ອງນ້ຳຫວານນະ ກໍປະມານນີ້ພໍ່ພີ່ນ້ອງເນາະ. ໄປ ນ້ອງບອງ ບ່າວຕູນ ກັບບ້ານບາດນີ້ ກໍບໍ່ມີຫຍັງຫຼາຍ ປະມານນີ້ແຫຼະ. ທີ່ຈິງກໍອີ່ຕົນຢູ່ນ້ອງເພິ່ນ ເຮົາກໍຊ່ອຍຫຍັງບໍ່ໄດ້ພີ່ນ້ອງເອີຍ ມີແຕ່ຝາກນ້ອງເພິ່ນນະ. ໂອເຄ ພໍ່ພີ່ນ້ອງເນາະ ທາງທີມງານເຮົາກໍຂໍອະນຸຍາດເດີນທາງກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ແລະ ໃຫ້ກຳລັງໃຈທີມງານເຮົາຕະຫຼອດມານະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີເດີ ໄປພີ່ນ້ອງ ຝາກແດ່ເດີພີ່ນ້ອງເດີ. ໂດຍ ໄປ ບາຍບາຍພີ່ນ້ອງ.